ເອົ້າ ພີ່ນ້ອງເອີຍ ເປີດພາບມາບັດນີ້ກໍຄ່ຳກໍມືດແລ້ວເນາະ. ທາງນ້ອງເມກກໍເຂົ້າມາທາງໝູ່ບ້ານອີກໝູ່ບ້ານໜຶ່ງພີ່ນ້ອງເນາະ. ກາບທັກທາຍສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນ. ກະພໍດີເຂົ້າມາກັບນ້ອງນິວເນາະ ມີຜູ້ໜຶ່ງເພິ່ນຂໍຄວາມຊ່ວຍເຫຼືອວ່າແມ່ຂາດເລືອດຢ່າງໜັກເນາະ. ຕອນນີ້ກໍຂໍຄວາມຊ່ວຍເຫຼືອດ່ວນ ກໍເລີຍບ່າວເມກກັບນ້ອງນິວກໍເລີຍເຂົ້າມາເບິ່ງເພິ່ນບາດນີ້ເນາະ. ເຮືອນເພິ່ນກໍຢູ່ນີ້ແຫຼະພີ່ນ້ອງເນາະ. ແລ້ວເຮົາກໍບໍ່ທັນຮູ້ລາຍລະອຽດ ແຕ່ວ່ານ້ອງນິວເຂົ້າໄປເບິ່ງແລ້ວ. ດຽວທາງບ່າວເມກກໍຊິເຂົ້າໄປສອບຖາມເນາະ ແລ້ວກໍໄປຖ່າຍທຳໃຫ້ພີ່ນ້ອງ FC ໄດ້ເບິ່ງນຳກັນເດີພີ່ນ້ອງເນາະ ວ່າເພິ່ນເປັນແນວໃດເນາະ. ກະມາຮອດກະຄ່ຳພີ່ນ້ອງເນາະ. ບ້ານນີ້ກໍບໍ່ເຄີຍເຂົ້າມາຈັກເທື່ອ. ທາງບ່າວເມກກໍບໍ່ຄ່ອຍຮູ້ຈັກປານໃດເນາະ. ເຮົາເຂົ້າມາເປັນທາງແດງ ຈາກທາງໃຫຍ່ມາກໍປະມານເກືອບກິໂລເນາະ ກໍຖືວ່າໄກເຕີບ. ດຽວເຮົາຊິພາພໍ່ແມ່ພີ່ນ້ອງເນາະ FC ໄປເບິ່ງນຳກັນວ່າເພິ່ນເປັນແນວໃດ. ໄປ ນີ້ເນາະ ເຮືອນຊານບ້ານຊ່ອງລາວກໍຢູ່ນີ້ແຫຼະພີ່ນ້ອງເອີຍ. ເປັນໝູ່ບ້ານກໍບໍ່ກວ້າງປານໃດເນາະ ເປັນໝູ່ບ້ານນ້ອຍໆ ແຕ່ວ່າທາງເຂົ້າມາເລິກຢູ່. ຖາມເຂົ້າມາເນາະ ຖາມທາງເຂົ້າມາພີ່ນ້ອງເອີຍ. ນີ້ແຫຼະ ເຮົາກໍຊິໄປສອບຖາມເພິ່ນ. ດຽວເຮົາຊິເຂົ້າໄປເບິ່ງກ່ອນ. ຢູ່ກະລາງນີ້ເນາະ. ໂດຍ ຢູ່ກະລາງບ້ານ. ບໍ່ໄດ້ຂຶ້ນເທິງເຮືອນເລີຍບໍ? ໂອ້ ນອນພີ້ເລີຍ. ໂດຍ. ບໍ່ໄດ້ຢ້ານບໍ ຫຼືວ່າແນວໃດ? ບໍ່ ບໍ່ໄດ້ຢ້ານ ນອນ ເພິ່ນນອນຢູ່ນີ້. ນອນຢູ່ພີ້. ຂຶ້ນເທິງເຮືອນລະເພິ່ນລົງຍາກ ເພິ່ນ ອັນນີ້ ແບບເພິ່ນໄປຍາກມາຍາກ. ນີ້ພີ່ນ້ອງເອີຍ ເຖົ້າແລ້ວ. ໂດຍ. ຈັກປີແລ້ວ? 77 ປີນີ້ບໍ? ໂອ້ 76 77 ປີນີ້ແຫຼະ. ເຈົ້ານະເປັນລູກບໍ? ໂດຍ ແມ່ນ ເປັນລູກສາວເພິ່ນ. ເພິ່ນເປັນໂລກຫຍັງເອີຍ? ໄປກວດຢູ່ໂຮງໝໍ ແຕ່ເພິ່ນເປັນປີແລກ ເພິ່ນເອີ້ນວ່າຫຍັງ ມະເຮັງເມັດເລືອດຂາວ. ໂອ້ ມະເຮັງເມັດເລືອດຂາວເພິ່ນວ່າ. ແບບວ່າຄັນວ່າໄປເຕີມເລືອດກະເບິດເລືອດ ລະຄືບໍ່ມີເຊວຜະລິດເລືອດແດງ ໝໍເພິ່ນບອກວ່າແນວນັ້ນ. ໄປປີແລກໆ ແລ້ວກະສົມມຸດວ່າເຕີມເດືອນໜຶ່ງ ສີ່ຖົງ ຖ້າເດືອນໜຶ່ງ 2 ເດືອນ 3 ເດືອນ ລາວກໍເມື່ອຍມາອີກ. ເມື່ອຍກໍເອົາໄປໂຮງໝໍອີກ ໝໍກໍເຕີມເຂົ້າສີ່ຖົງ ສີ່ຖົງກໍໄດ້ອີກ 2 ເດືອນ 3 ເດືອນກໍຂາດມາອີກ ເມື່ອຍອີກ. ເຕີມລະເບິດ ເຕີມລະເບິດ. ແມ່ນ ເຕີມລະເບິດ ເຕີມລະເບິດ. ອໍ ຄືແບບ ຄືເຕີມລົດຈັກນີ້ແຫຼະ. ໂດຍ ຕ້ອງໄດ້ເຕີມຢູ່ຕະຫຼອດ. ໂດຍ ແມ່ນ ໃນໄລຍະປີທີ 4 ນີ້ເຕີມເລືອດມານະ ທີ່ເພິ່ນເປັນມານີ້ນະ. ໂດຍ ໂດຍ. ແລ້ວກະໄປເຕີມຮອບປີທີ 3 ນະ ໃສ່ຫົກຖົງ ໄດ້ດົນແດ່ ໄດ້ຢູ່ປະມານ 5 ເດືອນ ຫົກຖົງຫະ. ກໍຄິດວ່າເພິ່ນຊິເຊົາ ກໍໝໍເພິ່ນແນະນຳວ່າໃຫ້ບຳລຸງ ກໍບຳລຸງກໍຄືເກົ່າ. ເດືອນທີ 5 ກໍເມື່ອຍມາອີກຄືເກົ່າ. ໂອ້ ກໍໄດ້ໄປເຕີມອີກ ມີຫົກຖົງຫະ ຢູ່ໄດ້ຮອດ 5 ເດືອນ ແລ້ວກະຮອບມາ ແລ້ວກະແບບລູກເຕົ້າກໍບໍ່ມີເງິນ ກໍເຕີມເທື່ອລະສີ່ຖົງ ຮອບສີ່ຖົງສາມຖົງກໍຢູ່ບໍ່ດົນ ຢູ່ຈັກເດືອນ 2 ເດືອນ ແລ້ວກໍເມື່ອຍອີກ ເດືອນ 2 ເດືອນ ແລ້ວກໍເມື່ອຍອີກ ກໍໄປຢູ່ຕະຫຼອດແບບນັ້ນແຫຼະ ໄປປະຈຳແບບນັ້ນແຫຼະ. ຈັກປີລະ? ປີນີ້ແຫຼະ ເຂົ້າປີທີ 4. 4 ປີນີ້. ໂດຍ. ອໍ ມະເຮັງເມັດເລືອດຂາວ. ໂດຍ. ກໍເຄີຍເຫັນຫຼາຍເຄສຢູ່. ໂດຍ. ແຕ່ກ່ອນນະກໍມີນ້ອງຜູ້ໜຶ່ງເນາະ ນ້ອງວຽງຄຳນະ ກໍເປັນແບບນີ້ແຫຼະ. ໂດຍ. ເຕີມແລ້ວກໍມີແຮງ ແລ້ວກໍເບິດນະ ສຸດທ້າຍກໍ ແມ່ນ ຄັນເຕີມແລ້ວກໍ ຄັນເຕີມເລືອດເຂົ້າແລ້ວກໍຍ່າງໄດ້ປົກກະຕິ ກິນໄດ້ ຢາກຫັ້ນຢາກນີ້ ແລ້ວກໍແດງຂຶ້ນມາ ເຮັດຫຍັງກໍກິນໄດ້ເບິດ. ເສຍຫຍ້າເສຍຍຸບ ປູກຫຍ້າປູກຍຸບແຖວນີ້ແຫຼະ. ໂອ້ ປູກເສຍຫຍ້າຕົວນີ້ຈົນແປນເພິ່ນແຫຼະ ໃສ່ເລືອດມາຫວ່າງເດືອນ 5 ນີ້ ເສຍຫຍ້າແປນ. ແລ້ວກໍເດືອນ 6 ເດືອນ 7 ເດືອນ 8 ນີ້ເມື່ອຍ ກັບມາ ເພາະວ່າທ້າຍເດືອນ 5 ນີ້ໄປເຕີມລາວ. ເດືອນ 5 ກັບເດືອນ 6 ເດືອນ 7 ນີ້ ເດືອນທີ 8 ນີ້ເມື່ອຍອີກແລ້ວ ເດືອນທີ 3. ບັດນີ້ລະເປັນແນວໃດ ເງິນເບິດຊະບໍ່? ແມ່ນ ລູກຫຼານກະເປັນຫຼາຍປີແລ້ວກະບໍ່ມີແຮງສູ້ຕໍ່ ລູກຫຼານກະເບິດໄມ້ເບິດມື ບໍ່ມີງົວຄວາຍ ໝໍໝູເມັດເປັດໄກ່ກະບໍ່ມີຫຍັງ ເພາະວ່າທຸ່ມໃຫ້ເພິ່ນຕະຫຼອດເດ້. ລູກຫຼານກະລ່ອຍເບິດແຫຼະ ບໍ່ມີທາງແລ້ວເນາະ. ແມ່ນ ເບິດທາງ ບໍ່ຮູ້ວ່າຊິເຮັດແນວໃດ. ບໍ່ດີບໍ່ເຊົາ. ໂດຍ ບໍ່ດີບໍ່ເຊົາ ຄັນໃຊ້ມາພັດມີແຮງ ໃຊ້ມາພັດໄປໄດ້ແບບນີ້ແຫຼະ. ມັນກໍມີແຕ່ທາງດຽວໄດ໋ນີ້ເນາະ ມີແຕ່ຫາເລືອດບໍ່? ໂດຍ ແມ່ນ. ເພິ່ນນີ້ເລືອດກຸບຫຍັງ? ເລືອດກຸບໂອເພິ່ນ. ໂອ້ ກຸບໂອກໍຫາຍາກຢູ່. ໂດຍ ແມ່ນ. ເບິດຫຼາຍປານໃດໄປໃສ່ຖ້ຽວໜຶ່ງ ຖົງລະເທົ່າໃດ? ໄຖ່ແຕ່ກ່ອນຫັ້ນ ແຕ່ລອບເປັນປີໜຶ່ງ ປີທີ 1 ປີທີ 2 ປີທີ 3 ນະ ຖົງລ້ານ 2 ແຕ່ປີທີ 4 ນີ້ແຫຼະ ລ້ານ 5. ໂອ້ ຖົງລ້ານ 5 ຕົກມາປີນີ້ລ້ານ 5. ໂອ້ ສາມສີ່ຖົງກໍໜັກຢູ່ເດ້ເນາະ. ແມ່ນ ຄັນວ່າໃສ່ລອບ ມາລອບທ້າຍລ້ານ 5 ກໍເງິນບໍ່ຫຼາຍ ກໍໄດ້ຢູ່ສາມຖົງ ໃສ່ໃຫ້ເພິ່ນ ແລ້ວກໍເງິນເບິດ ແລ້ວກໍພາກັນມາ. ມາລອບທ້າຍນີ້ກໍເປັນອີກ ກະບໍ່ຮູ້ວ່າຊິເຮັດແນວໃດ ບໍ່ພາກັນມີແຫຼະບາດນີ້ ເບິດເນື້ອເບິດໂຕ. ແມ່ນ ເບິດແຫຼະ ສູ້ບໍ່ໄຫວແຫຼະ ບໍ່ຮູ້ວ່າຊິເຮັດແນວໃດ ກະເລີຍຂໍຄວາມຊ່ວຍເຫຼືອແບບນີ້ແຫຼະ. ໃຫ້ຜູ້ເພິ່ນໃຈດີມາຊ່ອຍແດ່ ລູກເຕົ້າຫັ້ນເມື່ອຍແລ້ວ ເບິດໄມ້ເບິດມືແຫຼະ ຄັນວ່າຊິປະພັດແມ່. ບໍ່ຕິເລີຍແມ່ ບັດໃສ່ເລືອດມາພັດມີແຮງແບບນີ້ຫັ້ນນະ. ເຫັນເພິ່ນຍ່າງງຸກໆງິກໆແຄມເຮືອນ ເສຍຫຍ້າເສຍຍຸບ ປູກຜັກປູກຫຍ້າຕາມພາສາຜູ້ເຖົ້າຫັ້ນແຫຼະ ໄຄ ຄັນເບິດເລືອດແລ້ວກໍລຸກກໍບໍ່ໄດ້ ເຂົ້າກໍບໍ່ກິນ. ໂອ້ ນອນລອຍ ນອນຢ່າງດຽວ. ລູກຫຼານແຕ່ລະຄົນກໍບໍ່ພາກັນມີແຫຼະ ລອບທ້າຍກໍໄດ້ແຕ່ແນມເບິ່ງໜ້າກັນ. ເພິ່ນມີລູກຈັກຄົນ? ລູກເພິ່ນຫ້າຫົກຄົນ ແຕ່ເສຍແລ້ວຜູ້ໜຶ່ງ ເຫຼືອຫ້າ. ເອີ ເຫຼືອຫ້າຄົນ. ທາງພີ່ເພິ່ນເຮັດວຽກເຮັດການຫຍັງ? ບໍ່ໄດ້ເຮັດຫຍັງ ມີແຕ່ພາກັນເຮັດນາ ພໍແຕ່ກຸ້ມກິນ ບໍ່ກຸ້ມກິນກໍບໍ່ໃຊ່ຊັ້ນແຫຼະ ປີກຸ້ມປີບໍ່ກຸ້ມ ພາກັນເຮັດໄຮ່ເຮັດນາໄປ. ປີນີ້ກະໃຊ້ນ້ອງນຸ່ງກະບໍ່ພາກັນມີເງິນ ນ້ຳມັນແພງນີ້ກະ ແມ່ກະໂຊອີກກະ ນາກະຈົນເຮັດກະບໍ່ແລ້ວ. ເຮັດໄຮ່ແຕ່ເກົ່າ ເຮັດໄຮ່. ໂດຍ ພາກັນເຮັດໄຮ່. ບັດຫາເງິນຫາຄຳແນວໃດຊະ? ບໍ່ໄດ້ຫາໄດ້ແຫຼະ ຢູ່ຮັບຈ້າງ ໄປເຂົາຈ້າງຫຍັງກໍໄປດຳໄຮ່ດຳນາ ຮັບຈ້າງເຂົາກໍຕາມບ້ານເຮົານີ້ແຫຼະ. ພໍໄດ້ແຕ່ຊື້ເຂົ້າ. ແມ່ນ ພໍໄດ້ແຕ່ຊື້ເຂົ້າ ຊື້ເຂົ້າມື້ຕໍ່ມື້ຫັ້ນລະ. ເຂົາຈ້າງໄປຕັດອອກຕັດອ້ອຍກໍໄປແບບນັ້ນແຫຼະ ລູກຫຼານກໍເດ້. ອໍ ກົດມັນກົດກອຍໄປວ່າຊັ້ນລະ. ຢູ່ພີ້ເພິ່ນຈ້າງວັນເທົ່າໃດແຮງງານ? ຄັນຈ້າງວັນລະແສນ ຄັນຕັດອ້ອຍກະມັດລະພັນ 1500 ບໍ່ໄດ້ກະ ແລ້ວແຕ່ 1300 ຄັນແຕ່ຫົວປີນະກະຖືກ 1300 1200 ແບບນີ້. ໂດຍ ບ້ານນອກເຮົາກໍມັນບໍ່ແພງປານໃດດອກ ຄັນຈ້າງກະມື້ລະແສນ ແສນຊາວ ກໍຍັງໄດ້ກໍເທົ່ານັ້ນລະ. ສ່ວນຫຼາຍກໍມື້ລະແສນ. ລູກຫຼານກໍນ້ອງກໍມີລູກນ້ອຍເບິດກໍຄາເບິດ ລ້ຽງລູກລ້ຽງເຕົ້າ. ແມ່ນ ກໍພໍແຕ່ໄດ້ລ້ຽງລູກ ບໍ່ມີອາຊີບຫຍັງ ແຕ່ຮັບຈ້າງໄປວັນໆ ນີ້ແຫຼະ. ເພິ່ນເມື່ອຍບໍ່ຊ່ວງນີ້? ໂດຍ ແມ່ນ ເມື່ອຍ. ເພິ່ນກໍເວົ້າກັບປາກຢູ່ບໍ່? ເວົ້າຢູ່ ແຕ່ເກົ່ານັ້ນ ແຕ່ລາວເມື່ອຍມານີ້ໄດ້ທິດໜຶ່ງແລ້ວ. ລາວເມື່ອຍແຮງທີ່ວ່າບໍ່ປາກນະ. ເພິ່ນບໍ່ປາກ ຊິນອນແບບນີ້ແຫຼະ ນອນຊອຍມອດແບບນີ້ແຫຼະ. ເປັນໂລກມະເຮັງເມັດເລືອດຂາວ. ໂດຍ ເປັນໂລກທີ່ຮັກສາຍາກນະພີ່ນ້ອງເນາະ. ໂດຍ ຖືວ່າໄດ້ປົວໄປເລື້ອຍໆ. ສຳຄັນ ແມ່ນ ກໍໃສ່ເລືອດເນາະ. ໂດຍ ສຳຄັນສຸດຄືຕ້ອງໄດ້ໃສ່ເລືອດ. ຂາດເລືອດບໍ່ໄດ້ເລີຍ ຕ້ອງເຕີມຢູ່ຕະຫຼອດນະ ເຕີມເບິດ ເຕີມເບິດ ເພາະວ່າມັນ ແມ່ນ ກິນເລືອດເດ້. ບັດນີ້ແມ່ເພິ່ນກໍອາຍຸຫຼາຍແລ້ວ. ໂດຍ. ໃສ່ຖ້ຽວໜຶ່ງປະມານຫ້າຖົງບໍ່ ຫຼືເທົ່າໃດ? ແມ່ນ ຫ້າຖົງ ສີ່ຖົງ. ຄັນວ່າແຕ່ລອບປີທີສອງ ມັນກໍເປັນໝື່ນກວ່າບາດ. ແມ່ນ ໄດ້ເງິນແລ້ວກະໃສ່ສີ່ຖົງໃຫ້ລາວ. ແຕ່ເກົ່າຍັງວ່າມີ ແຕ່ລະເປັນແລກກໍມີງົວມີໝໍນີ້ລະ. ຂາຍງົວຂາຍໝໍ ຂາຍໝູ ຂາຍເປັດ ຂາຍໄກ່ ຮຸບໃສ່ກັນແບບນີ້ລະ ແຕ່ເປັນປີແລກ. ພໍເປັນດົນໄປດົນໄປລະເບິດເລີຍ. ບໍ່ມີອັນຂາຍແລ້ວບັດນີ້ ອີຫຍັງກໍເບິດ ເບິດເນື້ອເບິດໂຕ. ແມ່ນ ໄຮ່ນາຕະກ້າກໍຂາຍ ກໍບໍ່ ລູກເຕົ້າກໍບໍ່ພາກັນມີເດ້. ເປັນປີກາຍປີຊືນນີ້ກໍຂາຍນາ. ໂອ້ ຂາຍນາກໍບໍ່ໄດ້ເອົາໄປໃສ ລູກກໍໂຮມໄວ້ໃຫ້ເພິ່ນ ຄືເລືອດເບິດແລ້ວໄປເຕີມ ບໍ່ໄດ້ເອົາໄປກິນຫຍັງເລີຍ ເງິນນະກະໂຮມໄວ້ ເລືອດລາວເບິດແລ້ວກໍໄປເຕີມແບບນີ້. ໂດຍ. ໂຮງເລືອດລາວມັນຊິເບິດຕະຫຼອດເດ້ ມັນຊິບົກຕະຫຼອດ ມັນບໍ່ຜະລິດເລີຍ ເຕີມໄປກໍບໍ່ຜະລິດ. ໂດຍໆ. ຕ້ອງໄດ້ເຕີມ. ຊິວ່າຈັ່ງໃດ ກໍອີ່ຕົນພີ່ນ້ອງເອີຍ. ໂດຍ. ເຮົາກໍຖ່າຍທຳໃຫ້ຜູ້ໃຫຍ່ເພິ່ນເບິ່ງເນາະ ເມດຕາສົງສານ ຄັນວ່າເພິ່ນມີຄວາມເມດຕາຊ່ວຍກໍ ແລ້ວຈັ່ງວ່າອີກເນາະ. ເຮົາກໍມີບໍ່ຫຼາຍຫັ້ນນະ ກໍເພິ່ນຂໍຄວາມຊ່ວຍເຫຼືອ ເຮົາກໍໄປນຳເບົາລີບໍ່? ໂດຍ ແມ່ນ. ເຮົາກໍທີມງານດຽວກັນຫັ້ນແຫຼະ. ໂດຍ. ກໍຊ່ອງເບົາຕຽງ. ໂດຍ. ກໍເລີຍເຂົ້າມາເບິ່ງ ມາເບິ່ງໃຫ້ ເພິ່ນກໍບໍ່ມີທາງໄປຕໍ່ ເບິດທາງສູ້. ແຕ່ເພິ່ນເມື່ອຍມານີ້ຈັກມື້? ໄດ້ທິດໜຶ່ງ ທິດປາຍແລ້ວ. ໂອ້ ທິດປາຍແລ້ວ. ລາວເມື່ອຍແຕ່ວັນທີ 30 ຂ້ອຍມາຮອບແລກວັນທີ 30. ປົກກະຕິເມື່ອຍນີ້ຕ້ອງເຕີມເດ້ນີ້ເນາະ. ແມ່ນ ຄັນແຕ່ເກົ່າຄັນມີເງິນແລ້ວລາວເມື່ອຍ ບັດນີ້ກໍຮຸບກັນໄປ. ໄປກໍເຕີມເລືອດແລ້ວກໍມາ. ແຕ່ເກົ່າມີເງິນ ຄັນວ່າລາວເວົ້າວ່າເມື່ອຍ ລາວເມື່ອຍແລ້ວຄືຮຸບກັນໄປໂລດ. ໂອ້. ແຕ່ຮອບນີ້ລາວໂທຫາແຕ່ວັນທີ 31 ແຕ່ວັນທີ 30 ນະ ຂ້ອຍກໍມາ ມາແລ້ວກໍມາຫາ ຂ້ອຍກໍບໍ່ມີ ອ້າຍເອື້ອຍນ້ອງຖາມກັນກໍພາກັນມີ. ໂດຍ. ອ້າຍຜູ້ໃຫຍ່ເພິ່ນກໍສະບາຍຄືກັນ. ໂອ້. ອ້າຍຜູ້ໃຫຍ່ນະກໍໂຊຄືກັນ ແລ້ວກໍບໍ່ພາກັນມີ ມີແຕ່ຜູ້ເຈັບຜູ້ປ່ວຍເນາະ ມີແຕ່ຢູ່ບໍ່ສະບາຍ. ແມ່ນ ແລ້ວກໍ ແຕ່ວ່າສຸຂະພາບແຂງແຮງກໍໄຄ. ແລ້ວນີ້ ແມ່ນ ກໍເຮືອນລູກຫຼານສີ່ຫ້າຄົນໄປຢູ່ໂຮງໝໍເບິດ. ຈັກຊິວ່າແນວໃດແລ ເຮົາກໍ ໂດຍ. ເອົ້າ ມີແຕ່ເຮົາຊິຊ່ວຍເດີ ເລັກໆນ້ອຍໆ ພໍໄດ້ຊື້ຢູກຊື້ຢາ. ໂດຍ ຂອບອົກຂອບໃຈຫຼາຍໆເດີ. ໂດຍ ກໍມີບໍ່ຫຼາຍ. ໂດຍ ຂອບອົກຂອບໃຈຫຼາຍໆ. ໂດຍໆ ກໍມີແຕ່ພໍໄດ້ຊື້ ໂດຍ ເລັກໆນ້ອຍໆກ່ອນ. ໂດຍ ໂດຍ ຂອບອົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ໂດຍໆ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີບ່າວ. ອັນນີ້ກະ ເພິ່ນກໍເວົ້າຫຍັງບໍ່ໄດ້ດອກ ເພິ່ນເມື່ອຍ. ບໍ່ເປັນຫຍັງ ໄດ້ແຫຼະ ແມ່ນ ໃຫ້ເພິ່ນພັກຜ່ອນ. ໂດຍ. ຢາກຊ່ວຍເຕັມທີ່ຫັ້ນແຫຼະ ໂດຍ ເຮົາກໍບໍ່ມີຄືກັນເນາະ. ໂດຍ ແຕ່ວ່າກໍນີ້ແຫຼະ ຖ້າມີຜູ້ເມດຕາສົງສານກໍຈັ່ງຊິຊ່ວຍເພິ່ນອີກເທື່ອໜຶ່ງ. ໂດຍ. ມາ ເຮົາຂໍໄມ້ນີ້ ເຮົາກໍຊິກັບກ່ອນບັດນີ້ ຄ່ຳມືດແລ້ວ. ຫາຈັ່ງຊິເຂົ້າມາຢ້ຽມໃໝ່ເດີ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍໆ. ເອົ້າ ພີ່ນ້ອງ ທາງບ່າວເມກກໍຊິຂໍໂຕເນາະ ກັບກ່ອນເດີບັດນີ້ ກໍຄ່ຳມືດແລ້ວ ກໍເລີຍມາແວະຢ້ຽມທາງແມ່ເຖົ້າເນາະ ລູກສາວເພິ່ນຂໍຄວາມຊ່ວຍເຫຼືອ ເປັນແນວໃດກໍພິຈາລະນາເບິ່ງອີກເທື່ອໜຶ່ງພີ່ນ້ອງເນາະ. ທາງບ່າວເມກກໍຊິຂໍໂຕກັບກ່ອນເນາະ ມາຄ່ຳມາມືດແລ້ວ. ເພິ່ນກໍຢູ່ບ້ານໜອງເປັດເນາະ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມຸກຂອບໃຈຫຼາຍ FC ເນາະ ທີ່ເຂົ້າມາຕິດຕາມຮັບຊົມທາງຄລິບບ່າວເມກເນາະ ຊ່ອງບ່າວຕຽງເດີ. ພໍ້ກັນໃໝ່ພີ່ນ້ອງເນາະ ຄລິບໜ້າ. ສຳລັບຄລິບນີ້ ສະບາຍດີເດີ.